ມາຮອດແລ້ວ ຕາດວັງມ້າ ທີ່ສວຍງາມ ແຕ່ວ່າບໍ່ມີນ້ຳເລີຍ. ບໍລິເວນໜ້າຕາດກໍຊິເປັນປະມານນີ້ ເຂົາເຈົ້າຍັງກໍ່ສ້າງ ຍັງບໍ່ທັນເຮັດຫຍັງແລ້ວເປັນທີ່ເປັນທາງດອກ ມີພຽງແຕ່ໜ້າຕາດນີ້ລົງມາ ແລ້ວກໍເປັນຄ້າຍໆແບບພູລົງ ແລ້ວກໍບໍລິເວນທາງໜ້ານີ້ກໍຍັງກຳລັງເຮັດຢູ່ ກຳລັງຈົກເອົາດິນຝັ່ງນີ້ ກຳລັງຈົກອອກ ແລ້ວກໍຫີນຢູ່ທາງກາງນີ້ໜ້າຊິຈັດ ແຕ່ວ່າຕອນນີ້ຍັງບໍ່ທັນເຫັນຫຍັງຊັດເຈນ. ນ້ຳໂຕນີ້ຖ້າວ່າແລ້ວກໍຊິໄຫຼໄປຫາໂຕໜອງໂຕລຸ່ມພຸ້ນ. ມື້ວັນປົກກະຕິຄືວັນຈັນຫາວັນສຸກນີ້ແມ່ນ ເຂົາເຈົ້າຈະບໍ່ເປີດນ້ຳ ມັນຈະບໍ່ມີນ້ຳ ເຂົາເຈົ້າຈະເປີດຕາດວັງມ້ານີ້ແມ່ນພຽງແຕ່ວັນເສົາກັບວັນອາທິດເທົ່ານັ້ນ ແລະ ບໍລິເວນອ້ອມຕາດ ທາງໜ້າຕາດນີ້ ກໍຊິມີຕູບແບບນີ້ອ້ອມເລີຍ. ແຕ່ວ່າບໍ່ມີຮ້ານອາຫານ ບໍ່ມີອີ່ຫຍັງເລີຍ ມີແຕ່ຕູບໃຫ້ນັ່ງຢ່າງດຽວ ອາຫານແມ່ນກຽມມາເອງ. ແລ້ວກໍສະຖານທີ່ແມ່ນເຂົາເຈົ້າກໍກໍ່ສ້າງແລ້ວ ບໍລິເວນໜ້າຕາດນີ້ ມັນຈະມີນ້ຳແຕ່ໜ້ອຍໜຶ່ງ ແຕ່ສ່ຳນີ້ແຫຼະ ທີ່ເຫຼືອຈາກການທີ່ເຂົາເຈົ້າເປີດວັນເສົາວັນອາທິດ. ເວລາເຂົາຈະເປີດນ້ຳແທ້ໆກໍບໍ່ໄດ້ເລິກດອກ ປະມານສ່ຳພຽງຫົວເຂົ່ານີ້ນະ. ແລ້ວກໍຢູ່ທາງເທິງຕາດພຸ້ນ ຂຶ້ນໄປທາງນັ້ນແມ່ນເຂົາເຈົ້າກໍກຳລັງກໍ່ສ້າງຢູ່. ຂ້ອຍມາຄັ້ງແລກ ຂ້ອຍກໍບໍ່ຮູ້ວ່າຕາດແຫ່ງນີ້ເຂົາເຈົ້າມີມື້ເປີດມື້ປິດ. ມາຮອດພີ້ລະຈັ່ງຮູ້ວ່າເຂົາເປີດແຕ່ວັນເສົາກັບວັນອາທິດ, ສ່ວນວັນຈັນຮອດວັນສຸກແມ່ນເຂົາເຈົ້າຈະບໍ່ໄດ້ເປີດ. ສະນັ້ນກໍເລີຍບໍ່ມີນ້ຳ ຄືທີ່ພວກເຈົ້າເຫັນເລີຍ ບໍ່ມີນ້ຳ ແລ້ວກໍບໍ່ມີຄົນອີກ. ໃຜທີ່ຢາກໄດ້ໂລເຄຊັນຕາດວັງມ້າ ແມ່ນຢູ່ນີ້ບໍ່ມີສັນຍານ, ຂ້ອຍກໍເລີຍປັກໝຸດໂລເຄຊັນໃຫ້ບໍ່ໄດ້. ສະນັ້ນໃຜຢາກມາ ດຽວຂ້ອຍຊິປັກໝຸດໂລເຄຊັນບ່ອນທາງເຂົ້າ ແລ້ວພວກເຈົ້າມາຕາມໂລເຄຊັນ ມາຮອດທາງເຂົ້າ ແລ້ວພວກເຈົ້າຖາມຊາວບ້ານເຂດນັ້ນກໍໄດ້ ເຂົາເຈົ້າຮູ້ໝົດ. ຂ້ອຍມາຂ້ອຍກໍບໍ່ຮູ້ ຂ້ອຍມາຂ້ອຍກໍຖາມມາຕາມທາງມາເລື້ອຍໆ ມັນກໍເລີຍຊ້າແດ່. ຕາດນີ້ສູງ ໂຄດສູງເລີຍ ປະມານ 40-50 ແມັດພຸ້ນແຫຼະ ເຜີໆອາດຈະກາຍຊ້ຳ. ຂ້ອຍກໍເຊື່ອວ່າຫຼາຍໆຄົນໜ້າຈະເຄີຍມາແລ້ວແຫຼະ ແຕ່ວ່າໜ້າຈະມາໃນຊ່ວງເວລາທີ່ມັນມີນ້ຳ. ຊ່ວງນີ້ມັນກໍບໍ່ແມ່ນຊ່ວງທີ່ຄົນເຮົານິຍົມໄປຫຼິ້ນຕາດ. ການເດີນທາງມານີ້ຄ່ອນຂ້າງໄກສົມຄວນເດ້ ປະມານ 2 ຊົ່ວໂມງມາຮອດຕາດ. ແລ້ວແຕ່ຄົນຂີ່ລົດຊ້າຂີ່ລົດໄວ, ຖ້າຂີ່ລົດຊ້າກະໜ້າຈະເປັນ 3 ຊົ່ວໂມງ, ຖ້າຂີ່ລົດໄວກະໜ້າຊົ່ວໂມງປາຍ ຊົ່ວໂມງເຄິ່ງປະມານນີ້. ຂ້ອຍຂີ່ທຳມະດາກະປະມານ 2 ຊົ່ວໂມງມາຮອດ.